ສະບາຍດີທຸກຄົນ, ມື້ນີ້ມາຢູ່ກັນກັບມິດປະສານ ແລະ ມື້ສຸດພິເສດຂອງຟູດແພນດ້າເນາະ. ເຊິ່ງວ່າພວກເຮົາຈະມີກິດຈະກຳ ຫຼືວ່າມີແຄມເປນໃນການແຈກລົດຈັກໄຟຟ້າແບບນີ້ໃຫ້ກັບໄຣເດີໃໝ່. ເຊິ່ງຜູ້ໂຊກດີຈະແມ່ນໄຣເດີຢູ່ສອງທ່ານ, ຈະແມ່ນໃຜນັ້ນ ເຮົາໄປແຣນດອມນຳກັນເລີຍ. ແລະ ຕອນນີ້ເຮົາກໍມາຢູ່ກັນກັບເອື້ອຍນ້ອງກັນແລ້ວທຸກຄົນ. ສະບາຍດີເອື້ອຍນ້ອງ. ເຈົ້າ ສະບາຍດີ. ເອື້ອຍນ້ອງ ແນະນຳໂຕແດ່. ເຈົ້າ ອາລິລັກເນາະ ເປັນຫົວໜ້າພະແນກໂອເປີເຣຊັນເນາະ ຫຼືວ່າຝ່າຍໄຣເດີຂອງຟູດແພນດ້ານັ້ນເອງ. ນີ້ ດຽວຊິມາສອບຖາມກັບແຄມເປນຂອງເຮົາແບບນີ້ ເກີດຂຶ້ນມາໄດ້ແນວໃດ? ເຈົ້າ ກໍຄືຕັ້ງແຕ່ເດືອນມິຖຸນາມາເນາະ ຈົນຮອດເດືອນກັນຍາເນາະ ກໍຄືເຮົາມີຂອງລາງວັນພິເສດແຈກໃຫ້ກັບໄຣເດີທີ່ວ່າສະໝັກໃໝ່ໃນຊ່ວງນັ້ນເນາະ. ກໍຄືສະໝັກໃນໄລຍະເດືອນ 6 ຫາເດືອນ 9 ນີ້ ມີສິດໄດ້ຮັບຂອງລາງວັນໄປເລີຍ. ຂອງລາງວັນເຮົາແມ່ນຫຍັງ? ກໍຄືລົດຈັກໄຟຟ້າເນາະ ຈຳນວນສອງຄັນ. ສອງຄັນເລີຍ? ສອງຄັນເລີຍຫວາ? ແມ່ນແລ້ວ. ດຽວເຮົາຈະມາລຸ້ນນຳກັນວ່າໄຣເດີທ່ານໃດຈະເປັນຜູ້ໂຊກດີ. ຕອນນີ້ພ້ອມບໍ່? ພ້ອມລະ. ແຣນດອມເລີຍເນາະ. ເຈົ້າ. ໄປແຣນດອມກັນເລີຍ. ລຸ້ນນຳກັນຕອນນີ້ທຸກຄົນວ່າແມ່ນໃຜຈະເປັນຜູ້ໂຊກດີນຳພວກເຮົາ. ມາລຸ້ນກັນວ່າຊິຢູ່ແຂວງໃດເນາະ. ແມ່ນແລ້ວເນາະ ນັ້ນຄືລາຍຊື່ທັງໝົດຂອງໄຣເດີທົ່ວປະເທດເລີຍ ທີ່ວ່າມາສະໝັກຕັ້ງແຕ່ເດືອນ 6 ຈົນເຖິງເດືອນ 9 ນະ. ແລະ ຕອນນີ້ ຈັກໜ້ອຍເອື້ອຍນ້ອງກຽມກົດຢຸດເດີ. ກຽມເລີຍ ກຽມເລີຍ. ຕອນນີ້ເປັນຈັ່ງໃດ ຈັ່ງໃດ? ຢຸດ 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 ຢຸດ. ແລະ ຂໍສະແດງຄວາມຍິນດີກັບອ້າຍສົງການ ລັດຕະນະ ຈາກແຂວງບໍ່ແກ້ວ. ອຸ້ຍ ເປັນຜູ້ໂຊກດີທີ່ໄດ້ຮັບເຈົ້າຂອງລາງວັນເປັນລົດຈັກໄຟຟ້ານຳເຮົາ. ດຽວທີມງານເຮັດໃດ ວິດີໂອຄໍເລີຍບໍ່? ດີ. ໂທຫາອ້າຍສົງການເລີຍເນາະ. ເອົາ ທຸກຄົນ ໂທຫາອ້າຍສົງການເລີຍຫວາຍ. ດຽວຕອນນີ້ເຮົາໄດ້ໂທລະສັບມາແລ້ວເນາະ ດຽວເຮົາຊິໂທເລີຍນະ. ໂທເລີຍ. ລາວຈັບໂທລະສັບນຳເຮົາບໍ່ນີ້? ໂອ້ ໜ້າຂາວໆຢູ່ໃດ໋. ຖ້າເບິ່ງວ່າລາວຊິຮັບບໍ່. ໄປແລ້ວ ມາລຸ້ນເບິ່ງວ່າ. ໂອເຄ. ສະບາຍດີ. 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 ອັນນີ້ແມ່ນເບີອ້າຍສົງການ ລັດຕະນາບໍ່ເນາະ? ແມ່ນແລ້ວ. ແມ່ນແລ້ວ. ຕອນນີ້ອ້າຍສົງການເຮັດຫຍັງຢູ່? ຮັບໄຣເດີ ຮັບອໍເດີຢູ່. ຮັບອໍເດີຢູ່ເນາະ. ຕອນນີ້ບໍ່ໄດ້ຂັບລົດຢູ່ຕິ? ບໍ່ ບໍ່ ກຳລັງຖ້າອໍເດີຢູ່. ກຳລັງຖ້າອໍເດີຢູ່ເນາະ. ຕອນນີ້ເຮົາມີແນວຊິມາບອກ ຢາກຟັງແລ້ວບໍ່? ເຈົ້າ. ຕອນນີ້ຂໍສະແດງຄວາມຍິນດີນຳເນາະ ອ້າຍສົງການ ລັດຕະນາ ເປັນຜູ້ໂຊກດີ ໄດ້ຮັບລົດຈັກໄຟຟ້າຟຣີໜຶ່ງຄັນ. ດີໃຈບໍ່ອ້າຍ? ແມ່ນແລ້ວ ແມ່ນແທ້. ດີໃຈບໍ່? ດີໃຈ ດີໃຈ. ນີ້ ລົດຈັກໄຟຟ້າຈາກກິດຈະກຳສຸ່ມຫາຜູ້ໂຊກດີ ຮັບລົດຈັກໄຟຟ້າຟຣີຈາກໄຣເດີຟູດແພນດ້າເນາະ. ອ້າຍເລີ່ມສະໝັກຕັ້ງແຕ່ເດືອນໃດ? ຕອນເດືອນ 6 ນີ້ແຫຼະ. ອຸ້ຍ ສະໝັກຕັ້ງແຕ່ຕອນເລີ່ມຕົ້ນໂຄງການເລີຍເນາະ. ເຈົ້າ. ເຈົ້າ ໄດ້ລົດຈັກໄຟຟ້າຟຣີແລ້ວ. ຕອນນີ້ຂໍສະແດງຄວາມຍິນດີອີກບາດໜຶ່ງ. ຂໍສະແດງຄວາມຍິນດີນຳເດີ. ດຽວທີມງານເຮົາຈະຕິດຕໍ່ຫາເລື່ອງກ່ຽວກັບການມອບຮັບຂອງລາງວັນເນາະ. ເຈົ້າ. ໂດຍ ຂອບໃຈຫຼາຍໆ. ອຸ້ຍ ຕອນນີ້ເນາະ ລາວກຳລັງຮັບອໍເດີຢູ່ ລາວກຳລັງລໍຖ້າເອົາອາຫານໄປສົ່ງໃຫ້ກັບລູກຄ້າຢູ່ຕອນນີ້. ຜ່ານໄປແລ້ວໜຶ່ງຄົນ ຂໍສະແດງຄວາມຍິນດີນຳ. ເມື່ອກີ້ເຮົາໄດ້ຜູ້ໂຊກດີໜຶ່ງທ່ານໄປແລ້ວເນາະ. ເຈົ້າ. ຜູ້ໂຊກດີໄຣເດີທ່ານທີສອງເຮົາຈະແມ່ນໃຜ? ເຈົ້າ. ເລີ່ມເລີຍບໍ່? ເລີ່ມເລີຍ. ເລີ່ມເລີຍ ນ້ອງເລີ່ມເລີຍ. ນີ້ ມາລຸ້ນນຳກັນທຸກຄົນວ່າຜູ້ໂຊກດີໄຣເດີທ່ານນີ້ຂອງເຮົາຈະຢູ່ແຂວງໃດ ແລ້ວກໍຈະແມ່ນໃຜ. ເຈົ້າ. ນີ້ ລຸ້ນໄປ ລຸ້ນໄປ ລຸ້ນໄປເນາະ. ເມື່ອກີ້ເພິ່ນຕື່ນເຕັ້ນອີ່ຫຼີ ເຮົາໂທໄປຫາເພິ່ນເນາະ. ຈະໄດ້ໃຫ້ນ້ອງກຽມກົດຢຸດໃຫ້ເຮົາແດ່ເນາະ ເພື່ອທີ່ຈະຊອກຫາຜູ້ໂຊກດີຈະໄດ້ລົດຈັກໄຟຟ້ານຳເຮົາໃນຕອນນີ້. ແລະ ຂໍສະແດງຄວາມຍິນດີກັບຜູ້ໂຊກດີກັບທ່ານອານຸໄຊ ຈັນດາລາ ຈາກນະຄອນຫຼວງວຽງຈັນ ເປັນຜູ້ໂຊກດີໄດ້ຮັບລົດຈັກໄຟຟ້າຟຣີກັນໄປເລີຍ. ແຕ່ວ່າເພິ່ນຢູ່ນະຄອນຫຼວງວຽງຈັນ ເຮົາຊິບໍ່ວິດີໂອຄໍບໍ່? ເຮົາເອີ້ນເພິ່ນມາຫາເຮົາເລີຍດີບໍ່? ເອີ້ນເພິ່ນມາຫາເຮົາຢູ່ອອບຟິດເລີຍດີບໍ່? ເຮົາຈະແບບທຳທ່າແບບສັ່ງອາຫານແລ້ວໃຫ້ລາວມາສົ່ງເລີຍດີບໍ່? ຈະໄດ້ເຈີຕົວຈິງ. ຈະໄດ້ມອບລົດຢູ່ນີ້ເລີຍເນາະ. ທີມງານດຽວສັ່ງອາຫານໃຫ້ເພິ່ນມາສົ່ງຢູ່ນີ້ເລີຍຫວາຍ. ທຸກຄົນ ແລະ ຕອນນີ້ເຮົາກຳລັງໃຫ້ທີມງານສັ່ງອາຫານເນາະ ຈາກໄຣເດີທ່ານຜູ້ໂຊກດີ ເພື່ອໃຫ້ມາສົ່ງຢູ່ນີ້ເນາະ. ແລ້ວທີມງານເຮົາຈະມີການກະກຽມທີ່ຈະເຊີໄພຣສ໌ເນາະ. ເຮົາມາເບິ່ງຣີແອັກນຳລາວວ່າຈະເປັນຈັ່ງໃດ. ສັ່ງເລີຍ ສັ່ງເລີຍ ສັ່ງເລີຍ. ທຸກຄົນ ຕອນນີ້ທີມງານກຳລັງກະກຽມທີ່ຈະເຊີໄພຣສ໌ແລ້ວ ເພາະວ່າໄຣເດີກຳລັງມາແລ້ວ. ຕອນນີ້ໄປກະກຽມນຳທີມງານກ່ອນເດີ. ໃກ້ແລ້ວ ໃກ້ແລ້ວທຸກຄົນ. ຕອນນີ້ກຳລັງອອກຈາກຮ້ານອາຫານມາຫາເຮົາແລ້ວ. ລາວຊິມາທາງນີ້ໄດ້ເນາະ. ອັນນີ້ກາເຟຮ້ານໃດ? ອັນຕີໃກ້ໆນີ້ແມ່ນບໍ່? ໂດຍ ໂດຍ ກັບຄຸກກີ້ເນາະ. ເຮົາຂໍຖ່າຍຮູບກ່ອນເດີ. ໂດຍ ຂໍຖ່າຍຮູບນະ ຖ່າຍຮູບມານີ້ນະ. ໜຶ່ງ ສອງ ສາມ. ກໍຂໍຖ່າຍເຈົ້າຄືນໄດ້ບໍ່ບັດນີ້? ໂດຍ. ກໍປົດໝວກກັນນັອກແດ່ ລອງປົດໝວກກັນນັອກເບິ່ງ. ຄຸ້ນໆໜ້າເຈົ້າເວີຍ. ຄຸ້ນໆໜ້າຈັ່ງໃດ? ຄຸ້ນໆໜ້າເຈົ້າເວີຍ. ລອງເອົາຜ້າປິດປາກອອກ. ເອົາເສື້ອ ແມ່ນອະນຸໄຊບໍ່? ໂດຍ ແມ່ນແລ້ວ. ອະນຸໄຊ. ໂດຍ. ມານີ້ ເຂົ້າມາໃນ ເຂົ້າມາເບິ່ງຫ້ອງການເຮົາກ່ອນ. ສະໝັກແລ້ວບໍ່ເຄີຍເຂົ້າຫ້ອງການຈັກເທື່ອ. ເຂົ້າມານີ້. ຍິນດີນຳ ຕອນນີ້ທ່ານເປັນຜູ້ໂຊກດີໄດ້ຮັບລົດຈັກໄຟຟ້າຈາກຟູດແພນດ້າ. ວ້າວ ສະໝັກນຳເຮົາຕັ້ງແຕ່ເດືອນໃດ? ເດືອນແລ້ວນີ້. ເດືອນແລ້ວນີ້. ແລ່ນມາຈັກມື້ແລ້ວນີ້? ຫາກະເດືອນ ເຮົາພັກຫວ່າງທີ່ມີສາມມື້. ໂອ້ ສະແດງວ່າຫາກະແລ່ນອໍເດີນີ້. ໄດ້ຮັບຂອງລາງວັນໄປແລ້ວ. ຂໍສະແດງຄວາມຍິນດີອີກຄັ້ງໜຶ່ງນະ ກັບຜູ້ໂຊກດີຂອງພວກເຮົາ. ດຽວເຮົາມາສຳພາດເຖິງຄວາມຮູ້ສຶກຂອງໄລເດີຜູ້ໂຊກດີນີ້ ຮູ້ສຶກຈັ່ງໃດແດ່ຕອນນີ້? ເຮົາດີໃຈຫຼາຍຕອນນີ້ ດີໃຈຈົນເວົ້າບໍ່ອອກເລີຍ. ເມື່ອກີ້ ຍັງງົງຢູ່ເມື່ອກີ້ນີ້. ງົງວ່າຂີ່ມາເຫັນກ້ອງຫຼາຍໆນີ້ ຮູ້ສຶກຈັ່ງໃດ? ຮູ້ສຶກວ່າຈັ່ງໃດ? ຮູ້ແລ້ວວ່າຖ່າຍທຳຫຍັງ ແຕ່ວ່າບໍ່ຮູ້ວ່າຕົວເອງຊິໄດ້ຮັບລາງວັນ. ໂດຍ ຊິໂປະບໍ່ເນາະ ທີມງານກໍເຫັນກ້ອງຫຼາຍໜ່ວຍແທ້ ແລ້ວກໍຮູ້ສຶກດີໃຈຫຼາຍແມ່ນບໍ່? ໂດຍ ແມ່ນລະ ດີໃຈຫຼາຍ. ນີ້ເນາະ ຄືຜູ້ໂຊກດີຂອງພວກເຮົາກັບແຄມເປນເນາະ ແຈກລົດໄຟຟ້າໃຫ້ກັບໄລເດີຈາກທາງຟູດແພນດ້ານັ້ນເອງ. ເຊິ່ງວ່າແຄມເປນຕໍ່ໄປ ພວກເຮົາຈະເປັນຫຍັງ ຢ່າລືມຕິດຕາມເດີ. ແລະ ສຳລັບທ່ານໃດທີ່ຕ້ອງການຢາກຈະມາສະໝັກເນາະ ເປັນໄລເດີຂອງຟູດແພນດ້າ ຢ່າລືມກົດເຂົ້າໄປລິ້ງທາງດ້ານເທິງເນາະ ແຄບຊັນທີ່ເຮົາຂຽນໄວ້. ສຳລັບນີ້ຂອບໃຈຫຼາຍ ບາຍບາຍ.